ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າພີ່ນ້ອງເນາະ. ເຮີ້ຍ ຫຼັງຈາກຄົ້ນໄມ້ລຽບຮ້ອຍແລ້ວ ກະມາຕໍ່ EP ທີ 2 ແລ້ວກະທາງທີມງານອ້າຍຊ່າງເຮົາກະກິນເຂົ້າ ກິນເຂົ້າແລ້ວ ກະມາເບິ່ງວ່າໃນຄາບແລງເນາະ ທາງທີມງານອ້າຍຊ່າງເຮົາເຮັດຫຍັງແດ່ເນາະ. ກ່ອນທີ່ຈັກໜ້ອຍນີ້ກະຈະມີສັງກະສີ ມີລົດມາສົ່ງສັງກະສີພີ່ນ້ອງເນາະ. ກະທາງທີມງານອ້າຍຊ່າງແດງກະເລັ່ງເຮັດຫຼັງຄາພີ່ນ້ອງເນາະ ຕັດປານລົມພີ່ນ້ອງເນາະ. ກະຊິອັບເດດໃຫ້ເບິ່ງກ່ອນທີ່ລົດມາສົ່ງສັງກະສີມາຮອດພີ່ນ້ອງເນາະ. ກະຊິໄດ້ຂົນສັງກະສີບາດນີ້. ກະມາທາງທີມງານຊ່າງຕັດປານລົມພີ່ນ້ອງ ຕິດປານລົມເນາະ. ອັນນີ້ກະເປັນຊ່າງປອນ ສະບາຍດີເດີ. ໂດຍ ສະບາຍດີ. ທາງຫຼັງນີ້ຮຽບຮ້ອຍແລ້ວພີ່ນ້ອງເນາະ. ອັນນີ້ໃສ່ແບບນີ້ເລີຍບໍ່ ຫຼືວ່າຍັງໃສ່ໄມ້ເຊລາອີກ? ແມ່ນ. ກະຄືເອົາໄມ້ແປ້ນຮອງໄວ້ ແລ້ວກະທາງຫຼັງນີ້ມັນຈະໃສ່ໄມ້ເຊລາພີ່ນ້ອງເນາະ ເພື່ອໃຫ້ມັນແຂງແຮງພີ່ນ້ອງເນາະ. ຄັນໃສ່ແຕ່ໄມ້ເຊລາເລີຍ ມັນບໍ່ແຂງແຮງ ມັນອ່ອນ. ແຕ່ຖ້າໃສ່ແຕ່ໄມ້ອັນນີ້ເລີຍກະບໍ່ງາມອີກພີ່ນ້ອງເນາະ ກະຕ້ອງໃສ່ໄມ້ເຊລາ ມັນຈຶ່ງງາມເນາະ ທັງງາມທັງແຂງແຮງພີ່ນ້ອງເນາະ. ສຳລັບບ້ານນ້ອງສາລີ ເພິ່ນ ທາງ FC ວ່າຢາກເບິ່ງຫຼັງຄາພີ່ນ້ອງເອີຍ ປະມານນີ້ພີ່ນ້ອງ. ຖ້າມີໂດຣນນີ້ ບິນໂດຣນໃຫ້ເບິ່ງນີ້ ຄືຊິຄັກຢູ່ພີ່ນ້ອງເນາະ. ຕັດເລີຍ ຊິບໍ່ຍາກບໍ່ ຄັນສັງກະສີບໍ່ທັນມາ? ເພາະວ່າຂ້າງນີ້ເອົາສັງກະສີກ່ອນເນາະ. ສະບາຍດີເດີ ສະບາຍດີອີກຄັ້ງເດີ. ໂອ້ຍ ສະບາຍດີ. ໂດຍ ເຮັດຫຍັງຢູ່ນີ້ອ້າຍ? ອັນນ່າ ເຮັດອັນນ່າ ກັນໜ້າ. ກັນໜ້າ. ແມ່ນ ເສົາ ເສົາ ເສົາກັນໜ້າ ເສົາກັນໜ້າເນາະ ເຂົາເອີ້ນວ່າເສົາກັນໜ້າເນາະ. ແມ່ນ ເສົາໂສ້ກະແມ່ນ. ເສົາໂສ້ ຫຼືວ່າເສົາກັນໜ້ານັ້ນເອງພີ່ນ້ອງເນາະ. ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະແຕ່ມາອັບເດດເບິ່ງທາງທີມງານຊ່າງເຮົາໄດ້ເຮັດຫຍັງແດ່ ຫຼັງຈາກທີ່ພະນັກງານເພິ່ນມາສົ່ງໄມ້ລຽບຮ້ອຍແລ້ວ ກະເຮັດອັນນີ້ເລີຍພີ່ນ້ອງເນາະ. ໂຕນີ້ນີ້ມີຈັກຕົ້ນໂຕນີ້? ມີສາມ. ມີສາມຕົ້ນເນາະ. ແມ່ນ. ເຮົາເກາະມັນສາມ. ໄດ້ໆໆ ຫຼັງຈາກຕໍ່ກັນນີ້ແລ້ວກະແລ່ນອັນນີ້ບໍ່? ແລ່ນບົວ. ແລ່ນບົວຄືເນາະ. ຫຼົບ ຫຼົບຫຼ່ຽມ. ຫຼົບຫຼ່ຽມ. ແມ່ນ ຫຼົບບົວ ຫຼົບຫຼ່ຽມ. ມີຫຼາຍຊື່ເອີ້ນຢູ່ເນາະ. ແມ່ນ. ເຮັດແລ້ວຕົ້ນໜຶ່ງ ຕໍ່ຕົ້ນທີສອງພີ່ນ້ອງເອີຍ. ມັນມີສາມຕົ້ນ ເອີ້ນວ່າເສົາບົວ ບໍ່ແມ່ນເສົາບົວ ເສົາຫຍັງລະ? ເສົາໂສ້ເນາະ. ເສົາໂສ້ ເສົາໂສ້ ເນາະພີ່ນ້ອງເອີຍ. ຍັງບໍ່ທັນໄດ້ແລ່ນເດ້. ກະໂຕນີ້ແມ່ນໜ້າທີ່ ໂຕນີ້ແມ່ນໜ້າທີ່ຂອງອ້າຍແດງເພິ່ນພີ່ນ້ອງເນາະ. ການເຮັດແບບປະເພດແນວນີ້ ແມ່ນອ້າຍແດງເພິ່ນຈັດການເລີຍ. ເຮືອນນ້ອງສາລີກະຕິດກັບທຳມະຊາດ ຕິດກັບທົ່ງນາພີ່ນ້ອງ. ຫຼັກໆນີ້ແມ່ນຕິດທາງພີ່ນ້ອງເນາະ ຕິດທາງໄປຮົ້ວໄປສວນ ທາງອັນນີ້. ຢູ່ລຸ່ມຫັ້ນແມ່ນທົ່ງນາ ທົ່ງນາຂອງຊາວບ້ານເຂດນີ້ແຫຼະພີ່ນ້ອງເອີຍ. ບັນຍາກາດກະເກືອບວ່າສຸດຍອດແລ້ວພີ່ນ້ອງເນາະ. ປາດ ພີ່ນ້ອງເນາະ. ມຸມນີ້ບໍ່ຢາກເຫັນປານໃດພີ່ນ້ອງເບິ່ງ ເຫັນເບິດພີ່ນ້ອງນີ້ ປະມານນີ້ພີ່ນ້ອງ ເຮືອນນ້ອງສາລີ. ເອົ້າ ມາແຕ່ໄປເບິ່ງອັນອ້າຍຊ່າງແດງເຮັດວຽກເຮັດຫຍັງແດ່ໄປ. ຫຼຸດ. ປັກສຽບຫຼຸດ. ຮຽບຮ້ອຍພີ່ນ້ອງ ຫຼົບຫຼ່ຽມ ໃຫ້ແດງວ່າຫຼົບຫຼ່ຽມ ມັນກໍງາມແລ້ວສ່ຳນີ້. ຄັນກົບປານນີ້ຄືຊິກົບກ່ອນເນາະ ວ່າຢູ່ ວ່າຢູ່ ມັນບໍ່ສະເໝີກັນເນາະ ບໍ່ຄັກໃຈ ວ່າຢູ່ ວ່າຢູ່ ໜ້າມັນບໍ່ຢາກສະເໝີກັນພີ່ນ້ອງ ກໍຕ້ອງໄດ້ກົບກ່ອນ ກົບໃຫ້ມັນສະເໝີ. ເອົາຖ້າກ່ອນເດີ ສາມຄົນ ສອງຄົນ ບໍ່ໄວຄືກັນເດ້ເຮັດ. ສະເໝີແລ້ວບາດນີ້ ບາດນີ້ແລ່ນໃໝ່ເນາະ. ເບິ່ງລຸ່ມໄດ້ບໍ່ ກົບບໍ່? ລຸ່ມຄືກັນ ວັດມັນຕ້ອງແລ່ນ. ຫຼັງຈາກກົບແລ້ວກະມາແລ່ນໃໝ່ພີ່ນ້ອງ ເພາະວ່າເມື່ອກີ້ມັນບໍ່ສະເໝີກັນ ລະຫວ່າງໄມ້ຂ້າງກັບໄມ້ກາງ. ໄຟມັນຫຼຸດພີ່ນ້ອງເອີຍ. ງາມ ບາດນີ້ພີ່ນ້ອງ ຄັກ. ປ່ຽນດ້ານ ມາແລ້ວພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ໄອ້ບ່າວຕຽງທອງເພິ່ນມາແລ້ວພີ່ນ້ອງເນາະ. ດຽວຊິຍ່າງໄປຫາທາງທີມງານພຸ້ນພີ່ນ້ອງ. ມາແລ້ວ ມາແລ້ວ. ໂອເຄ ໄປຫາໄອ້ບ່າວອານົງກ່ອນພີ່ນ້ອງເອີຍ. ມາ ສະບາຍດີເດີອ້າຍ ສະບາຍດີເດີ. ເອົາ ໄອ້ບ່າວຕຽງທອງມັນໄປໃສເມື່ອກີ້ນີ້? ໄປອັນນັ້ນ ເມືອງເດີມ. ອໍ ເລີຍ ນີ້ບ່າວຕຽງທອງ ບ່າວເຈັບແມ່ນບໍ່? ໄປໃຫ້ ແລ້ວກໍກັບໄປຫານ້ອງບອງ. ຄິດວ່າທາງສີຊິມານະ ຍັງຢູ່. ຍັງບໍ່? ຍັງ ມີແຕ່ໄມ້ມານະ. ມີແຕ່ໄມ້ ບັດໄມ້ມາໄວພີ່ນ້ອງເອີຍ. ຄິດວ່າຊິມາບໍ່ໄວນະ ປະມານ 1 ໂມງ 2 ໂມງ ຄິດວ່າເຂົາຊິມາ ຊິພາເຂົາມາກ່ອນ. ໂດຍ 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 ໂດຍ. ເລີຍວ່າ ເຈົ້າທັນຢູ່ບໍ່? ທັນຢູ່ ທັນໄມ້ຢູ່. ທັນຢູ່ບໍ່? ທັນ ທັນ ທັນຢູ່. ພໍດີເພິ່ນຊິຂົນຊິແລ້ວແລ້ວ ມາປຸບເພິ່ນຂົນກຳລັງຊິແລ້ວແລ້ວ. ບອກໃຫ້ມາໄວເດີ. ໂທຫາອ້າຍປຸບມາເລີຍ. ເອີ ເພາະວ່າເອົາໄມ້ເດ້ ນ້ອງເອີຍເນາະ. ໂດຍ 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 ໂດຍ. ເພາະວ່ານ້ອງຕ້ອງກິນເຂົ້າກິນນ້ຳ. ໂດຍ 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 ໂອເຄ ໂອເຄ. ອ້າຍນ້ອງກໍຊື້ນ້ຳມັນລີນມາໃຫ້ທາງຊ່າງ. ນີ້ຂຶ້ນແລ້ວພີ່ນ້ອງເອີຍ ເສົາໂສ້ພີ່ນ້ອງເນາະ. ຕົວອ້າຍແດງເຮັດເມື່ອກີ້ນີ້ເນາະ. ແຕ່ວ່າສຳລັບໄອ້ບ່າວຕຽງທອງເພິ່ນກະໄປຫານ້ອງເດີມ ແລ້ວກະໄປຫານ້ອງບອງ ຕາມທີ່ອ້າຍນ້ອງບອກເພິ່ນ ບ່າວເຈັບພາໄປພີ່ນ້ອງເນາະ. ເຊິ່ງນ້ອງບອງກໍເປັນນ້ອງຜູ້ທີ່ບ່າວເຈັບກັບບ່າວຕວນເຄີຍໄປຖ່າຍຊ່ວງໜຶ່ງເນາະ ຜູ້ທີ່ອັນນ່າ ຄອບຄົວນີ້ຄົບຢູ່ ສົມບູນແບບຢູ່ ແຕ່ວ່າກໍສ່ຳບໍ່ສົມບູນແບບພີ່ນ້ອງເນາະ ສຳລັບນ້ອງບອງ ເພາະວ່າພໍ່ກໍເປັນບ້າໝູ່ພີ່ນ້ອງເນາະ ແລ້ວກໍແມ່ກໍເຖົ້າ ເອື້ອຍກໍເຈັບມົດລູກພີ່ນ້ອງ. ມີແຕ່ນ້ອງບອງກັບອ້າຍພີ່ນ້ອງ ອ້າຍບໍ່ໄດ້ຢູ່ເຮືອນ ອ້າຍໄປຮັບຈ້າງ ເພິ່ນວ່າບໍ່ຮູ້ວ່າມາບ້ານຫຼືບໍ່ສ່ຳໃດເນາະ. ອາດຈະມາບ້ານແລ້ວເບາະ ເພາະວ່າຍາມເຮັດ ຍາມ ເອີ້ນວ່າ ຍາມໄຖໄຮ່ໄຖນາແລ້ວພີ່ນ້ອງ. ແຕ່ນ້ອງບອງມີນາຫຼືບໍ່ ບໍ່ຮູ້ ບໍ່ໄດ້ຖາມພີ່ນ້ອງເອີຍ. ເອົ້າ ມາເວົ້າເລື່ອງເຮືອນຕໍ່ພີ່ນ້ອງເນາະ. ຕັດອອກ ມີແຕ່ຂີດໂລດ. ນີ້ກໍບໍ່ໄດ້ແລ້ວ ຕົວນີ້ເອົາບາກຕົວນີ້ກ່ອນ ເອົາມາ ເອົາລົງ ລົງ ລົງມາ ລົງມາປັດ. ສະໄຕເຮືອນແບບນ້ອງເດີມເລີຍພີ່ນ້ອງເອີຍ ແບບອັນນີ້ຢາກໃຫຍ່ ນ້ອງເດີມຢາກນ້ອຍ ສະໄຕດຽວເລີຍເພິ່ນເຮັດ. ຕອນນີ້ແຫຼະ. ບໍ່ຖືກບໍ່ເມື່ອກີ້ນີ້? ບໍ່ແມ່ນ ເຮົາໃສ່ເພື່ອ. ອໍ ເອົາມ້ຽນເລີຍເດີ ເອົາມ້ຽນເຈົ້າເລີຍ. ຖືກບໍ່? ລຽງໄວ້ໂລດເດ້. ເນາະ ກະອັບເດດເບິ່ງການເຮັດວຽກຂອງຊ່າງເຮົາ ເພິ່ນເຮັດຫຍັງແດ່ມື້ນີ້ພີ່ນ້ອງເນາະ ກະເຮັດເສົາໂສ້ ແລ້ວກະກຽມເຮັດຫຼັງຄາ ແຕ່ວ່າສັງກະສີບໍ່ທັນມາຊ້ຳ ອ້າຍນຸ່ງວ່າ ຄິດວ່າສັງກະສີຊິມາມື້ນີ້ເລີຍ ບໍ່ໄດ້ມາຊ້ຳ ສັງກະສີ. ຈັ່ງວ່າ ອ້າຍນຸ່ງວ່າບໍ່ທັນມາ ຊິແມ່ນມື້ອື່ນພຸ້ນແຫຼະ ກໍບໍ່ເປັນຫຍັງ ເບິ່ງຕາມຝົນຟ້າອາກາດກໍຊິເປັນໃຈເຮົາຢູ່ດອກ. ແມ່ນ ມັນວິດແລ້ວ ເພິ່ນແຈ້ງມາກໍແຕ່ວັນທີ 11 ຮອດທີ 13 ມາບໍ່? ອໍ ມາພີ່ນ້ອງ ສັງກະສີມາ ມາເດີພີ່ນ້ອງເອີຍ. ເມື່ອກີ້ນີ້ເວົ້າຜິດ ຍັງຂ່າວຢາກລົບຄົນ ເຂົ້າໃຈຜິດ ຄິດວ່າອ້າຍນຸ່ງວ່າສັງກະສີບໍ່ມາເລີຍ ແຕ່ວ່າກໍມາຢູ່ຈັກໜ້ອຍພີ່ນ້ອງເອີຍ ຕອນ 1-2 ໂມງ. ໂອ້ ຕະປູນີ້ຊິເອົາຕະປູ 10 ນີ້ເດີ ບໍ່ສອດເລີຍ. ເກືອບຖືກຕະປູແລ້ວ. ໂຈ້ ປາດໜ້ອຍໜຶ່ງເນາະ ໜ້ອຍໜຶ່ງ ໜ້ອຍໜຶ່ງ. ແມ່ນບໍ່? ມີໜ້ອຍຖືກແປະຢູ່ ຖືກ ຕົວນີ້ນີ້ຖືກເລີຍ. ອ້າວ ຊິຕາຍ ມັນກາຍຕະປູເລີຍ. ຖືກແລ້ວເວີຍ ຮອດຕະປູເຮົາກໍຢຸດ. ໄວ້. ໂອເຄ ພີ່ນ້ອງເອີຍ ກະຊິນັບໄມ້ຊ່ອຍອ້າຍນົງກ່ອນພີ່ນ້ອງເນາະ. ແຕ່ວ່າຊິຢຸດຄລິບກ່ອນພີ່ນ້ອງເນາະ ກະຊິນັບໄມ້ຊ່ອຍອ້າຍນົງກ່ອນເນາະພີ່ນ້ອງເອີຍເນາະ. ກ່ອນອື່ນກະນັບໄມ້ຮຽບຮ້ອຍພີ່ນ້ອງ ຄົບຕາມຈຳນວນ 90 ເສັ້ນພີ່ນ້ອງເນາະ. ກະຕອນນັບກະແມ່ນເບິ່ງໃນຄລິບຂອງບ່າວອານົງເລີຍພີ່ນ້ອງເນາະ ບ່າວທຸ່ມບໍ່ໄດ້ຖ່າຍພີ່ນ້ອງເອີຍເນາະ. ຄົບຕາມຈຳນວນ ກໍຄືເງິນທີ່ຊື້ກໍປະມານຢູ່ 7 ລ້ານກີບພີ່ນ້ອງ ວ່ານັ້ນແຫຼະພີ່ນ້ອງເອີຍ. ເປັນເງິນບາດກໍປະມານຢູ່ 11,000 ປະມານ 11,000 ນີ້ແຫຼະພີ່ນ້ອງ ປະມານນັ້ນແຫຼະເນາະ. ເອົາເນາະ. ນີ້ກຳລັງຕີອັນນ່າເສັ້ນຕົງຢູ່ເນາະ. ມັນອ່ອນ ໃສ່ຫົກໂລດ. ອັນນີ້ເຂົາເອີ້ນຫຍັງ ຕີເສັ້ນຕົງບໍ່? ແມ່ນ. ອໍ ເສັ້ນຕົງ ເນາະພີ່ນ້ອງ. ກະທາງຊ່າງລາມເຮົາກະກຳລັງຕີເສັ້ນຕົງຢູ່ ມັນຖືກເທົ່າໃດເທົ່າໃດ ໃນຫ້ອງໜຶ່ງຖືກຈັກເສັ້ນເນາະ. ເທົ່າໃດຄວາມຫ່າງໃນຊ່າງລາມ? 45. 45 ເນາະ ປະມານນີ້ພີ່ນ້ອງ ນີ້ ແລ້ວກະນີ້ 45 ຄວາມຫ່າງພີ່ນ້ອງເອີຍເນາະ. ທາງອ້າຍແດງກໍເຮັດອັນນັ້ນຄືເກົ່າ ເສົາໂສ້ອີກ. ອັນນີ້ເປັນເສົາທີສອງແລ້ວເນາະ. ສອງແລ້ວ. ເສົາໜຶ່ງນີ້ມັນໃສ່ແລ້ວພີ່ນ້ອງເພິ່ນ ນີ້ໆ ໃສ່ແລ້ວ ເຮັດເສົາທີສອງອີກພີ່ນ້ອງ. ໂອເຄທຸກຄົນເນາະ ກະມີແຕ່ລໍຖ້າ ພະນັກງານກໍມາສົ່ງສັງກະສີ ແລ້ວກໍໄມ້ເຊື້ອລາບໍ່ ທີ່ຕາມອ້າຍນົງເພິ່ນເວົ້າເມື່ອກີ້ນີ້ເນາະ. ເອົາ ສຳລັບຄລິບນີ້ ບ່າວຕູນຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປພີ່ນ້ອງເນາະ ຄລິບທີ່ລໍຖ້າທາງທີມງານພະນັກງານຢູ່ເມືອງຫັ້ນເຂົາມາສົ່ງສັງກະສີພີ່ນ້ອງເອີຍ ແລ້ວກໍຈະໄດ້ຖ່າຍ ຈະໄດ້ອັບເດດໃຫ້ເບິ່ງພີ່ນ້ອງເນາະ. ໂອເຄ ຄລິບນີ້ກໍຈົບພຽງເທົ່ານີ້ ເຈີກັນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະພີ່ນ້ອງ ບາຍບາຍ ເຈີກັນໃນຄລິບຕໍ່ໄປພີ່ນ້ອງ. ຮ້ອນ.